ສຳລັບວິທີການເຊື່ອມຕໍ່ WhatsApp ເນາະ ໃຫ້ເຮົາຄລິກເຂົ້າໄປໂຕເພີ່ມການເຊື່ອມຕໍ່ເນາະ ແລ້ວຫຼັງຈາກນັ້ນເລື່ອນມາໃສ່ໂຕ WhatsApp. ໃນໂຕນີ້ເຮົາຈະມີລິງພິເສດເຂົ້າໃຫ້ເນາະ ເພື່ອໃຫ້ລະບົບຍິງ QR ຂຶ້ນມາ ເຊິ່ງລິງນັ້ນເຮົາຈະປະກອບເຂົ້າໄວ້ໃນໄຟລ໌ຂອງແຕ່ລະຄົນທີ່ໄດ້ສະໝັກແພັກເກັດແລ້ວເນາະ ໂຕນີ້ ມາກັອບປີ້ເອົາລິງໂຕນີ້ ຫຼືໃຜທີ່ວ່າຍັງບໍ່ໄດ້ໄຟລ໌ກະ ເຮົາຈະເອົາລິງໂຕນີ້ໄວ້ຢູ່ໃນກ່ອງຄອມເມັນເນາະ ຫຼືວ່າກ່ອງຄລິບນີ້ກໍໄດ້. ຫຼັງຈາກນັ້ນເອົາລິງນັ້ນເນາະ ມາວາງຢູ່ທາງດ້ານເທິງນີ້ເລີຍ ວາງລົງໄປແລ້ວກໍກົດເອັນເຕີ ແລ້ວມັນຈະຂຶ້ນເປັນ QR ຂຶ້ນມາໃຫ້ເຮົາເນາະ. ເຮົາສາມາດສະແກນ QR ໂຕນີ້ ແລ້ວ WhatsApp ມັນກໍຈະເຊື່ອມຕໍ່ເຂົ້າມາເລີຍເນາະ. ບາງຄົນໃນກໍລະນີທີ່ເຊື່ອມຕໍ່ເຂົ້າແລ້ວ ມັນອາດຈະເດ້ງອອກມານອກເນາະ ອອກມາໜ້າຕ່າງແລກທີ່ໃຫ້ເຮົາເຂົ້າເຊື່ອມຕໍ່ເນາະ. ເຂົ້າເຊື່ອມຕໍ່ ເຮົາກໍກົດເຂົ້າເຊື່ອມຕໍ່ໃໝ່ເລີຍ ມາເຮັດຄືເກົ່າເລີຍ ມາເຂົ້າໂຕເພີ່ມການເຊື່ອມຕໍ່ ແລ້ວມາເຂົ້າໂຕ WhatsApp ເອົາລິງມາວາງໃໝ່ ເອົາລິງມາວາງໃໝ່ ແລ້ວກະກົດເອັນເຕີບາດໜຶ່ງ ແລ້ວມັນຈະຂຶ້ນເປັນ QR ຂຶ້ນມາໃຫ້ເຮົາ ເຮົາກໍສະແກນເຊື່ອມຕໍ່ເຂົ້າເລີຍ. ແລ້ວເວລາທີ່ເຊື່ອມຕໍ່ເຂົ້າແລ້ວ WhatsApp ມັນກໍຈະໂຊຂຶ້ນມາໜ້າຕ່າງແບບນີ້ໃຫ້ເຮົາເນາະ ເຮົາສາມາດຄລິກເຂົ້າໄປ ເພື່ອຈະຕອບກັບລູກຄ້າໄດ້ເລີຍ. ເວລາທີ່ວ່າມັນຍິງ QR ຂຶ້ນມາເນາະ ເວລາທີ່ເຮົາຄລິກເຂົ້າໄປ ມັນອາດຈະຍິງ QR ຂຶ້ນມາແບບນີ້ ເຮົາບໍ່ຈຳເປັນຕ້ອງມາສະແກນ ຫຼືວ່າສະແກນເຊື່ອມຕໍ່ເຂົ້າໃໝ່ເນາະ ໃຫ້ເຮົາຄລິກອອກເລີຍ ແລ້ວກະຕອບແຊັດໄດ້ປົກກະຕິເລີຍເນາະ. ອັນນີ້ຈະເປັນວິທີການເຊື່ອມຕໍ່ WhatsApp ເຂົ້າໃນໂຕແພນເຄກເນາະ.